ເຢ ສະບາຍ ມື້ນີ້ກໍແມ່ນເປັນມື້ທີສອງທີ່ເຮົາມາຫຼິ້ນທະເລເນາະ. ບັນຍາກາດຍາມເຊົ້າ ຕາເວັນກຳລັງຫາກັນຂຶ້ນຢູ່ ເຫັນຕາເວັນບໍ່? ບໍ່ເຫັນ. ເຮົາມາຍ່າງເລາະເບິ່ງວິວທະເລ ວິວສວຍ ຜູ້ສາວງາມ ບ່າວກໍຫຼໍ່. ເຮົາກໍລົງມານ້ຳແລ້ວ ກິນນ້ຳ ກິນນ້ຳ. ແຕ່ວ່າລົງໄປເລິກກວ່ານີ້ບໍ່ໄດ້ນະ. ກວາດໄປໄດ້ເລີຍນະ. ເພງເຮົາ ໂອ້ຍ ບັງແດດ ບັງແດດ. ແວ່ ແວ່ ໂອ້ ພົບສຸດແລ້ວ ພົບສຸດແລ້ວ ໄປແລ້ວ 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 ໄປແລ້ວ. ເອົາໄປໃສລະວະ? ຕອນນີ້ກໍມາກິນອາຫານຢູ່ທະເລເນາະ ກິນອາຫານຢູ່ຂ້າງໂຕະ. ສະບາຍດີເນາະ ເຮົາຊິມາຣີວິວເບິ່ງປູ ຊີ້ນປູໂຕໃຫຍ່. ວ້າວ ນັ່ງພຸ້ນແມະ ພຸ້ນນັ່ງຫົວໂຕະນະ ເອົານີ້ອອກ ເອົານີ້ມາ ຊ້ຳ ນ້ຳ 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 ເຮີ້ຍ ໄດ້ບໍ່ ໄດ້ ຕ້ອງໃຫ້ທາງນີ້ເອົາ ຈ້ຳແຈ່ວ ຮະ. ເອົາເບິ້ນເຮັດແດ່ຈັກໂຕໜຶ່ງເບິ້ນ ເບິ້ນຈັກໂຕໜຶ່ງ ປາໝຶກ ເອີ. ແລະໃນຕອນນີ້ເນາະ ເຮົາເຈີບັນຫາໜຶ່ງ ເຮົາບໍ່ຮູ້ວິທີກິນໂຕນີ້ ແຕ່ວ່າເຮົາຄິດຄົ້ນວິທີຕັດມາແບບວ່າ ແບບແນວໜຶ່ງ ບໍ່ຮູ້ວ່າມັນຊິຕັດຖືກບໍ່ ເຮົາມາເບິ່ງກັນເລີຍ ວິທີຕັດຂອງພວກເຮົາ. ນີ້ກໍໄດ້ສາວສວຍຄົນງາມໜ້າຕາດີ ຕັດໃຫ້ເບິ່ງວ່າຊັ້ນ ເພິ່ນວ່າເຮັດກິນແນວນີ້ວ່າຊັ້ນ ບໍ່ຮູ້ວ່າຜູ້ໃດຖືກ ຜູ້ໃດຄັນວ່າຕັດບໍ່ຖືກກໍຮ້າຍລາວເດີ. ເວົ້າຫຍອກນະ ເວົ້າຫຍອກ ຢ່າມາຮ້າຍແຟນຂ້ອຍເດີ. ຕັດໄຂແລ້ວ ເພິ່ນໄຂແລ້ວ ຊິງໆໆ ເພິ່ນວ່າຕັດອັນນີ້ ນີ້ ແລ້ວກໍຄີບເອົາກໍພາມໆ ເຢ ແລ້ວກໍເອົາບ່ວງມາຕັກກິນວ່າຊັ້ນ ເອົາຈ້ຳແຈ່ວສະຫຼັດຕັກກິນ. ໝາກແຂງອັນນີ້ມັນຈະປີ້ງອັນ ກິນແຊບບໍ່? ງາມ. ອັນທີ່ຈິງພວກເຮົາກໍບໍ່ຮູ້ກິນແຫຼະເນາະ ແຕ່ກໍຫາທາງອ້ອມ ຫາທາງກິນໃຫ້ມັນໄດ້ນະ. ຖ້າຜູ້ໃດຮູ້ກໍຄອມເມັນບອກໄດ້ເດີ. ອັນ ໂຕນີ້ກໍແມ່ນຕອນຍັງບໍ່ໄດ້ແກະນະ ມັນຈະເປັນໂຕແນວນີ້ ເຂົາເອີ້ນຫຍັງ ໂຕກັ້ງ ໂຕກັ້ງ ຕອນແກະມາ ຕອນແກະບາດນີ້ ຕອນແກະມາ ຕອນແກະມາ ໂອ້ ເບິ່ງໃກ້ໆເດີ ວ້າ ແລ້ວກໍມາຈິ້ມແຈ່ວຄ່ະ ແຈ່ວກໍຈົນເບິດຄວາມແຊບເນາະ ບັງເອີນມີພາລະໜ້ອຍໜຶ່ງ ໂອ້ ໂຄດເລີຍ ແບບວ່າ ເຮົາຕ້ອງຜ່ານຈຸດນີ້ໄປໃຫ້ໄດ້ ແບບວ່າ ພໍແລ້ວ. ຕອນນີ້ເຮົາກໍມາຂີ່ລົດເລາະໃນຕົວເມືອງເນາະ ເຮົາມາເບິ່ງນຳກັນເລີຍວ່າມັນຈະເປັນແນວໃດແດ່. ຫຼັງຈາກຂີ່ລົດເລາະແລ້ວ ເຮົາກໍກັບມາບ່ອນນອນແລ້ວເນາະ ກຽມຖ່າຍເຄື່ອງໄປລົງໄປຫຼິ້ນທະເລຄືເກົ່າ ຫຼິ້ນທະເລອີກບາດໜຶ່ງ ເບິ່ງສາວໃສ່ບິກິນີ ເຢ້ ຕອນນີ້ເຮົາກໍຊິໄປຫຼິ້ນທະເລອີກຄັ້ງໜຶ່ງແລ້ວເນາະ ແຕ່ກໍຢູ່ບ່ອນເກົ່າ ວ່າຊິພາໄປທ່ຽວກໍບໍ່ໄດ້ໄປທ່ຽວ ໄດ້ແຕ່ຂີ່ລົດເລາະ ວ່າຊິໄປບ່ອນທີ່ວັດທະນະທຳ ຫໍວັດທະນະທຳຂອງ ກໍບໍ່ໄດ້ໄປ ເພາະວ່າມັນໄກໂພດ ມາແລ້ວດຽວຊິບໍ່ໄດ້ຫຼິ້ນທະເລ ເພາະມື້ອື່ນກໍຈະໄດ້ເມືອແລ້ວ. ແລ້ວກິນອັນນີ້ຫວາ ປະມານຕໍ່ ສະພາບການຂັບລົດໃນວຽດເນາະ ແບບໄຟແດງໄຟຫຍັງກໍບໍ່ສົນໃຈເລີຍ ພາໄປເລີຍ ບີບແຕລູກດຽວ ປານນັ້ນເນາະ ມອງອັນ ເອົາສຸດຊີບເລີຍ ໂອ້ ແປວ່າສັບສົນວຸ່ນວາຍຫຼາຍຕອນນີ້. ແບບສຸດຍອດເລີຍເນາະ. ເຮົາກໍຍ່າງມາຮອດບ່ອນໜ້າທະເລແລ້ວເນາະ. ເບິ່ງ ດຽວຈະໃຫ້ເບິ່ງຄວາມຄົນຫຼາຍ ຕ່າງຈາກມື້ສວຍນີ້ຂະໜາດເລີຍ. ມື້ສວຍນີ້ບໍ່ມີຄົນ ແຕ່ຕອນແລງນີ້ຄົນສຸດຍອດເລີຍ. ຕອນນີ້ເຮົາກໍລົງມາຫຼິ້ນນ້ຳທະເລ ນ້ຳກະສຸນຫຍັງ ຄົນກໍຫຼາຍ ແບບບັນຍາກາດແບບສຸດຍອດ ແບບມ່ວນຊື່ນຫຼາຍ. ເບິ່ງວິວ ເບິ່ງວິວ ສຸດຍອດເລີຍ. ອັນນີ້ກໍແມ່ນກະແຈລັອກເກີເນາະ ເພາະວ່າເຮົາເອົາເຄື່ອງໄປໄວ້ຝາກ ຄ່າຝາກເທົ່າໃດ? ລັອກເກີໜຶ່ງ 20,000 ດົງ ຖືກເງິນກີບຢູ່ໝ່ອງປະມານ 5,000 6,000 ກີບ. ອາກາດເຢັນ ສະບາຍດີ. ບັນຍາກາດ ມີສາວງາມຫຼາຍ. ດຽວຈະແພນກ້ອງຫຼັງໃຫ້ເບິ່ງ. ຕອນນີ້ເຮົາກໍຍ່າງຂຶ້ນມາຮອດເທິງແລ້ວເນາະ. ບັນຍາກາດສຸດຍອດເລີຍ. ອັນນີ້ເປັນຕອນຢູ່ເທິງ. ວິວສວຍ ງາມ ວິວງາມ. ອັນນີ້ກໍແມ່ນບັນຍາກາດຕອນຢູ່ທາງເທິງບົກ. ເບິ່ງໄກໆເນາະ ປ້າ ຍອດຄວາມຄົນຫຼາຍ. ຮອດຈົນໄກເລີຍນະ ຊູມມາໃກ້ເຂົ້າ. ຢູ່ເທິງຟ້າກໍຈະມີບ່າວ ມາຮອດຕອນນີ້ກະຊິໄດ້ເອົາໂທລະສັບໄປປະໄວ້ໃນລັອກເກີເນາະ ເພື່ອວ່າປ້ອງກັນໂທລະສັບເຄື່ອງເສຍເຄື່ອງຫາຍໄວ້. ເອົາໄປປະລັອກເກີແລ້ວ ດຽວຂຶ້ນຈາກບົກເຮົາຈະມາຖ່າຍຕໍ່. ເຢ້ ຕອນນີ້ເຮົາກໍຫຼິ້ນນ້ຳທະເລເນາະ ພໍດີກັບເມືອໃນແບບໃນນີ້ເລີຍ. ຕອນມາກໍໃສ່ມາໃນນີ້ມາແລ້ວ ກັບແບບນຸ່ງໃນນີ້ເລີຍ ເລາະແທະເອົາຕະຫຼອດ. ແຕ່ບັນຍາກາດກໍມ່ວນຫຼາຍ ແບບມື້ນີ້ເປັນມ່ວນມື້ສຸດທ້າຍແລ້ວ ມື້ອື່ນກໍຊິໄດ້ເມືອແລ້ວ ກໍເລີຍກິນແບບເຕັມທີ່. ນະ ນີ້ກໍແມ່ນທາງຍ່າງກັບ ດຽວຊິຖ່າຍທາງໜ້າເປັນບັນຍາກາດແນວໃດ ທາງກັບເປັນແນວໃດ. ອັນນີ້ກໍແມ່ນທາງໜ້າ ປ້າຍໄຟເນາະ. ນີ້ກໍເປັນຮ້ານອາຫານ ຂະໜົມ ຂະໜົມ ນັ້ນແຫຼະ. ຕອນນີ້ເຮົາກໍຈະມາເບິ່ງວິທີລົມພາສາແບບ ເຮົາເວົ້າພາສາບໍ່ໄດ້ແນວໃດ. 20. 20, 20,000, 20, 20,000. Đây, đúng rồi. Cái 15. 15. 10.000 hả? 15. Em. 20, ຕົວນັ້ນ 15, 15,000. 15,000 ກີບ. 15,000 ກີບ. ຖາມໃນນີ້ເລີຍ ເຂົາເຈົ້າເຂົ້າໃຈເອງ. ຊື້ເຄື່ອງແບບງ່າຍໆ ສະບາຍໆ. ນັ້ນ ເຫັນບໍ່? 15,000 ກີບເນາະ ຖືກເນາະ. ເອົາເງິນໃນກະເປົາ. ວິທີການຕໍ່ເຄື່ອງເປັນຈັ່ງໃດ? ວິຕິງບໍ່ໄດ້ເອົາເງິນມາຫວາ? ແຕ່ເວົ້າບໍ່ໄດ້ພາສາເລີຍ. ຫຼັງຈາກຕໍ່ລາຄາແລ້ວກໍໄດ້ກະແລັມມາແລ້ວເນາະ. ກາງຄືນກໍຍັງລົມຢູ່ ແບບລົມ ແຕ່ວ່າມັນລົມບໍ່ໜາວ ມັນເປັນລົມເອົ້າ ເປັນລົມແບບເອົ້າໆ ຮ້ອນໆ. ເຖິງເບິ່ງໂຕປຽກ ແຕ່ກໍບໍ່ຮູ້ສຶກໜາວເລີຍ. ອໍ ເປັນຕາແຊບແທ້ ກິນແດ່ ກິນຂະໜົມ ກິນກະແລັມ ກິນກະແລັມ. ແຊບເລີຍ. ປ່ຽນກັນ. ຫຼັງຈາກຫຼິ້ນນ້ຳທະເລແລ້ວມາ ເຮົາກະໄດ້ຍ່າງຖ່າຍເນາະ ກາງກະເບື່ອ ຄາເປັນເລັນ ຍ່າງຫານີ້ ດຽວ ຖ່າຍເປັນເລັນ ແລ້ວຂີ້ດິນຊາຍມັນຫຼາຍແດ່ໜ້ອຍໜຶ່ງເນາະ ເປັນເລັນ. ໂອ້ ເບິ່ງປ້າຍໄຟພຸ້ນນະ ງາມໆ. ວິວຢູ່ນີ້ກໍງາມຢູ່ເດ້ເນາະ ຕອນກາງຄືນ ແບບວິວດີ ສະບາຍ ແສງສີ ສົມຢູ່ໃນເມືອງ ຄັກຢູ່ຄັກ. ຜູ້ໃດໄດ້ມາຫຼິ້ນກໍຢ່າລືມຈອງບ່ອນຢູ່ນະ. ຖືກແຕ່ອ່າງຕະຫຼອດເລີຍ. ຕອນນີ້ກໍມາຮອດບ່ອນ ໃກ້ຊິຮອດບ່ອນນອນແລ້ວເນາະ. ຊິໄດ້ໄປອາບນ້ຳກ່ອນລະບັດ ອາບນ້ຳກ່ອນ. ເຢ້ ຕອນນີ້ເຮົາກໍມາອອກຂີ່ລົດເລາະ ອັນນ່າ ເລາະເບິ່ງວິວຕອນກາງຄືນຂອງເມືອງ ເມືອງຫຍັງ ເມືອງກະລໍ ອັນນ່າ ກະລໍ ບໍ່ຮູ້ຊື່ນະ ບໍ່ຈື່ຊື່ລະ. ອັນນີ້ກະ ດຽວຊິຖ່າຍເບິ່ງວິວທາງໜ້າໃຫ້ ໃນການຂີ່ລົດ. ນີ້ເຮົາກໍມາຂີ່ລົດເລາະ ລາຄາຂີ່ ເມື່ອກີ້ມັນມີໂຕ 200,000 ກັບ 120,000. ແລ້ວຄັນຜູ້ໃດຕໍ່ໄດ້ກໍຕໍ່ເກັ່ງ ຄັນຜູ້ໃດແບບມາແລ້ວແບບຕໍ່ເກັ່ງໆ ກໍໄດ້ລາຄາແບບຖືກໆ ຫຼືເວົ້າພາສາຫວຽດໄດ້ກໍແຮ່ງຖືກກວ່າໝູ່. ດຽວຖ່າຍຂ້າງໜ້າໃຫ້ເບິ່ງຢູ່. ແລ້ວກະໃນການຂີ່ນີ້ແມ່ນໄປຫ້າຫຼັກກັບຫ້າຫຼັກຊື່ໆ ຂີ່ລົດພໍໄດ້ຂີ່ຊື່ໆ ແບບເຮົາຊົມວິວຊື່ໆ. ສັງເກດວ່າຂີ່ລົດໄປມັນຈະໄດ້ຍິນສຽງແກຕະຫຼອດເວລານະ ແບບ ຮົາກໍຂີ່ແລ້ວລະເນາະ ກັບມາຢູ່ທີ່ບ່ອນນອນຄືເກົ່າ. ກໍເປັນຄວາມຮູ້ສຶກໃໝ່ ບັນຍາກາດໃໝ່ໆ. ພົບຄລິບນີ້ໄດ້ ແລ້ວກໍເຮົາກໍຈະຂໍປິດຄລິບ ມື້ອື່ນກໍຈະແມ່ນເດີນທາງກັບ ບ້ານ ເດີນທາງກັບບ້ານ. ເອົາ ປິດຄລິບໃຫ້ແດ່ມຸກ. ຢ່າລືມ ໃຜມັກຄລິບນີ້